ສະບາຍດີ ສະຫວັດດີພີ່ນ້ອງ, ມື້ນີ້ບ່າວເສີດອອກມາຂ້າງນອກອີກແລ້ວພີ່ນ້ອງ, ອອກມາທ່ຽວ ອອກມາດູ ຢາກຮູ້ຢາກເຫັນພີ່ນ້ອງ, ຢາກເຫັນສະຖານທີ່ທ່ອງທ່ຽວພີ່ນ້ອງ. ນີ້ພີ່ນ້ອງ ນີ້ກະບ່າວເສີດກະມາເຈີມາພໍ້ມາກັບເຫັນກັບບ່າວແນວປາໄຫຼພີ່ນ້ອງ, ບ່າວເສີດກະມາກັບບ່າວອ້ວນບ້ານນາພີ່ນ້ອງເນາະ. ໂອ້ໂຫ ພີ່ນ້ອງເອີຍ ມື້ນີ້ກະໄດ້ມາເຫັນມາເຈີກັບບ່າວແນວປາໄຫຼພີ່ນ້ອງ. ສະບາຍດີເດີ ສະບາຍດີເດີ ສະບາຍດີ. ເອົາ ຊິໄດ້ຄືເຈີກັນຈັ່ງໃດນີ້? ກະເຈີກັນໂດຍບັງເອີນ. ອໍ ເພາະວ່າແນວກະອອກມາຂ້າງນອກ ບ່າວເສີດກະອອກມາຂ້າງນອກ. ອໍ ກະເລີຍວ່າລອງແຊັດຖາມຫາກັນເບິ່ງ ກະເລີຍວ່າ ເອົ້າ ໄດ້ເຫັນກັນນະ. ມື້ນີ້ກະຖືວ່າເປັນໂອກາດດີທີ່ວ່າໄດ້ເຫັນເນາະ. ແຖວໃດນີ້? ຮະ? ແຖວໃດ? ອັນນີ້ຄືສະໜາມຫຼວງນະ. ສະໜາມຫຼວງ ແມ່ນ ຕົງຂ້າມນັ້ນຄືວັດໂພນະ. ແມ່ນໆ ວັດໂພນະ. ສວຍງາມມາກເລີຍ. ແລະເຈົ້າສັງເກດເບິ່ງນະ ຮູ້ສຶກວ່ານົກຄ່ອນຂ້າງທີ່ຈະຫຼາຍເນາະ ເພາະວ່າທາງເມືອງໄທເພິ່ນອະນຸລັກນະ ບ່າວເສີດນະ. ທາງເມືອງໄທອະນຸລັກນະ. ອະນຸລັກກ່ອນ. ປັດຈຸບັນເຈົ້າຈະເຮັດຈັ່ງໃດເອົາ? ເຮີ້ຍ ບໍ່ເຫຼືອເລີຍ. ຂະໜາດເລີຍເນາະ ຂ້ອຍວ່າເລີຍນະ ຂ້ອຍວ່າເລີຍນະ. ເຮັດ ເຮັດ ແຕ່ວ່າເຂົາເຈົ້າອະນຸລັກເດ້ ບ່າວເສີດເດ້ ອະນຸລັກໄວ້ໃຫ້ຄົນລຸ້ນຫຼັງໄດ້ດູນະ ບ່າວເສີດ. ມາເບິ່ງ ບ່າວເສີດມາ. ແລ້ວຈະພາບ່າວເສີດໄປໃສ? ຂ້ອຍຊິພາເຈົ້າເຂົ້າອຸໂມງ. ອຸໂມງ. ແມ່ນ ຮູ້ສຶກແບບ ໂອເຄ ໂອເຄ ເດີນທາງປອດໄພ ໂຊກດີ ໂຊກດີ. ໄປດີບໍ່ເອີຍ? ເຈີກັນມື້ໜ້າ ເຈີກັນມື້ໜ້າ ມື້ໜ້າວ່າກັນ. ໄປຝາກກັນແລ້ວ ບາຍບາຍ. ໄປແລ້ວ ໄປນະ ບ່າວເສີດນະ. ກໍຖືວ່າມາກັນສາມຄົນ ແຕ່ວ່າຜູ້ໜຶ່ງເພິ່ນຕິດທຸລະນະ ເພິ່ນກໍຕ້ອງຂໍໂຕກັບກ່ອນນະ. ເພິ່ນກໍບໍ່ໄດ້ເຫັນບັນຍາກາດງາມໆແບບນີ້ ໂອ້ ບ່າວເສີດ ເປັນໃດ? ອັນນີ້ຕ້ອງເກັບໄດ໋ນີ້ ບໍ່ໄດ້ເດ້. ນີ້ນະພີ່ນ້ອງ ເຂົາເຈົ້າຖິ້ມນະ ບໍ່ໄດ້ພີ່ນ້ອງ ເພາະວ່າບ້ານເມືອງເຂົາເຈົ້າສະອາດເນາະ ເຂົ້າໃຈເນາະ. ຖ້າເຮົາເຫັນມັນສະອາດຢູ່ແລ້ວ ແຕ່ວ່າຍັງມີຄົນມາຖິ້ມ ແຕ່ເຮົາບໍ່ແນ່ໃຈວ່າເປັນໃຜ ອາດຈະເປັນຊາວຕ່າງຊາດຫຼືເປົ່າເນາະ ເພາະວ່າຄົນໄທສ່ວນໃຫຍ່ເຂົາເຈົ້າບໍ່ຖິ້ມເດ້ ບ່າວເສີດເນາະ. ໄປ ແມ່ນ ເຂົາເຈົ້າຈະຖິ້ມຕົງທີ່ວ່າມັນມີບ່ອນຖິ້ມ ແຕ່ວ່າມື້ນີ້ໜ້າຈະບໍ່ແນ່ໃຈວ່າເປັນຄົນໄທຫຼືຊາວຕ່າງຊາດເນາະ ເຮົາບໍ່ແນ່ໃຈ ແຕ່ວ່າເຮົາຈະເກັບໄປຖິ້ມໃຫ້ ເພາະວ່າເຈົ້າເບິ່ງນະ ບ່າວເສີດ ສະອາດສະອ້ານເນາະ. ແຕ່ວ່າມີຄົນທີ່ມັນບໍ່ດີນະ ທີ່ເອົານ້ຳມາຖິ້ມ. ໄປ ບ່າວເສີດ ໄປ ຍ່າງໄປ. ຄົນຄ່ອນຂ້າງທີ່ຈະຫຼາຍເດີ ບ່າວເສີດນະ ແຕ່ວ່າເສຍຢ່າງໜຶ່ງ ແດດຄ່ອນຂ້າງທີ່ຈະແຮງເນາະ ແດດຄ່ອນຂ້າງທີ່ຈະແບບແຮງຫຼາຍນະ ບ່າວເສີດ. ແລ້ວກໍຍັງບໍ່ພໍໄດ້ມີຄວາມປອດໄພເດ້ ບ່າວເສີດ ເຈົ້າໜ້າທີ່ດູແລຄວາມປອດໄພອີກເດ້ ຄອຍອຳນວຍຄວາມສະດວກອີກເດ້ ບ່າວເສີດເດ້. ເບິ່ງນີ້ ນີ້ແຫຼະຄືປະເທດໄທ ຄືເມືອງໄທນະ ບ່າວເສີດ. ນີ້ແຫຼະ ເປັນຫຍັງເຂົາເຈົ້າ ຄົນຄືຢາກມາ ກໍຍ້ອນແນວນີ້ແຫຼະ ບ່າວເສີດ. ແມ່ນ ນີ້ເຫັນບໍ່ ມີເຈົ້າໜ້າທີ່ຄອຍຄວາມປອດໄພນະ ບ່າວເສີດນະ. ນີ້ເຫັນບໍ່ ບ່ອນຖິ້ມນະ ບ່າວເສີດ. ແຕ່ວ່າເຮົາບໍ່ຮູ້ວ່າໃຜເອົາໄປຖິ້ມນະ ແຕ່ວ່າເຮົາຈະຂໍເກັບໃຫ້ ເພາະວ່າເຈົ້າເບິ່ງສຸດສາຍ ບ່າວເສີດ ເຈົ້າເບິ່ງນີ້ ບ່າວເສີດ. ໂອ້ຍ ນີ້ແຫຼະ ຄັກເນາະ ບ່າວເສີດເນາະ ສະອາດສະອ້ານເນາະ. ແຕ່ວ່າມີຄົນກຸ່ມໜຶ່ງທີ່ວ່າແບບບໍ່ດີນະ ບ່າວເສີດ ມາຖິ້ມ ມາບໍ່ເປັນຄົນລະບຽບ ບໍ່ເປັນລະບຽບ ບ່າວເສີດ. ບາດນີ້ກໍບ່າວເສີດເຫັນກໍເລີຍແບບ ມັນບໍ່ຄັກໃນໃຈຫັ້ນນະ ເພາະວ່າປະເທດໄທນີ້ ຂອງເຂົາເຈົ້າມັນສະອາດ ສະອາດສະອ້ານ ແຕ່ວ່າມັນມີຄົນຖິ້ມມົ້ວບໍ່ໄດ້ເດ້ ເຂົາເຈົ້າຮ້າຍຫົວເດ້ ເຂົາເຈົ້າເຫັນນະ. ເພາະຫຍັງ? ເພາະມັນເປັນມາລະຍາດຂອງເຂົາເຈົ້າ ຂອງຄົນໄທ ແຕ່ເຮົາຈະມາ ເຮົາເຫັນ ເຮົາມາຫຼິ້ນມາທ່ຽວໃສກໍຕາມ ແຕ່ເຮົາເຫັນພື້ນທີ່ເຂົາເຈົ້າສະອາດສະອ້ານ ແຕ່ມີຄົນບໍ່ດີມາຖິ້ມ ເຮົາກໍຕ້ອງບອກນະ ບ່າວເສີດ. ໄປ ບ່າວເສີດເບິ່ງນີ້ ຊາວຕ່າງຊາດ very good very good good morning good morning good morning yes ນະ ຊາວຕ່າງຊາດ ໂອເຄ ໂອເຄ how are you how are you ຄວາມສວຍງາມນະ. ນີ້ແຫຼະ ຊາວຕ່າງຊາດເຫັນຄວາມອັນນີ້ຂອງເມືອງໄທນະ ເຫັນວັດທະນະທຳຂອງເມືອງໄທ ກໍຕ້ອງເກັບບັນຍາກາດຖ່າຍໄວ້ ເຂົາເຈົ້າບໍ່ໄດ້ຖ່າຍຊື່ໆເດ້ ບໍ່ເສີດ ເຈົ້າຮູ້ບໍ່ ຖ່າຍໄປຫຍັງ? ຖ່າຍໄປລົງໂຊຊຽວເພື່ອກະຈາຍຂ່າວຕໍ່ ແລະ ຄົນກໍເລີຍຫຼັ່ງໄຫຼຂຶ້ນມາ ຄືເຈົ້າຈະເຫັນນີ້ແຫຼະ ເປັນຫຍັງຄົນຄືມາຫຼິ້ນມາທ່ຽວຫຼາຍ ກໍຍ້ອນແນວນີ້ແຫຼະ ຍ້ອນເຫັນບັນຍາກາດຄວາມສວຍງາມ ແລະກໍຖ່າຍເກັບບັນຍາກາດໄປໄວ້ ໄປລົງໂຊຊຽວ ບາດນີ້ຄົນເຫັນ ເອົ້າ ຢູ່ໃສວ່າຊັ້ນ ຢູ່ປະເທດໄທ Thailand Thailand very good ພາກັນຫຼັ່ງໄຫຼກັນມາ ເຫັນບໍ່ເສີດ ດີບໍ່? ນີ້ແຫຼະ ເມືອງໄທເປັນຈັ່ງຊີ້ເດ້ ບໍ່ເສີດເດ້ ແນວນີ້ເດ້ ເມືອງໄທເຂົາເຈົ້າ ສະຖານທີ່ບາງບ່ອນເຂົາເຈົ້າບໍ່ໄດ້ເສຍເງິນເດ້ ຍ້ອນຫຍັງ? ຍ້ອນວ່າໃຫ້ນັກທ່ຽວນີ້ຖ່າຍບັນຍາກາດ ຖ່າຍຮູບ ເພື່ອເອົາໄປລົງໂຊຊຽວ ແລ້ວກໍແອັດແທັກໄວ້ໄທແລນ ນັກທ່ອງທ່ຽວຊິໄປໃສບາດນີ້ ມັນກໍຫຼັ່ງໄຫຼກັນມາເລື້ອຍໆ ຫຼັ່ງໄຫຼລົງມາໄທເບິດແລ້ວ. ອັນນີ້ເຂົາເອີ້ນວ່າເປັນການຕະຫຼາດຂອງເມືອງໄທ ທຳການຕະຫຼາດ ທຳງານບ້ານໂດຍທີ່ແບບ ແຄ່ຍິງນົກ ຍິງນົກ ຍິງ ເຂົາຮຽກຫຍັງວະ ຍິງນົກລູກດຽວໄດ້ມາເປັນຝູງ ເພາະຫຍັງນີ້ແຫຼະນີ້ ຄືການເອົາລົງໂຊຊຽວນີ້ແຫຼະ ສຸດທ້າຍເປັນໃດ ມາກັນຫຼັ່ງໄຫຼກັນມານະ ບໍ່ເສີດນະ. ນີ້ ໂອ້ ໜ້າຂອງແທ້ເດ້ນະ ບໍ່ເສີດ ອັນນີ້ຂອງແທ້ເດ້ນີ້ ອັນນີ້ຄືພາບບັນຍາກາດເກົ່າໆທີ່ສຳລອງຂຶ້ນມາ ເພື່ອໃຫ້ຄົນໄທບໍ່ລືມວ່າປະເທດໄທເຄີຍຜ່ານຈຸດໆນີ້ມາແລ້ວນະ ບໍ່ເສີດນະ. ມາ ບໍ່ເສີດມາ ອັນນີ້ຄືຕອກຢ້ຳ ຕອກຢ້ຳວ່າ ປະເທດໄທໃນອະດີດເຄີຍມີປະສົບການແບບນີ້ມາກ່ອນນະ ບໍ່ເສີດ. ຈິງ ມີຈິງບໍ່? ມີຈິງ ສະໄໝຕະກີ້ນະ ຖືກຕ້ອງ ບໍ່ເສີດ ສະໄໝກ່ອນກະມີແບບນີ້ເກີດຂຶ້ນນະ ບໍ່ເສີດນະ. ນີ້ແຫຼະ ບໍ່ເສີດ ນີ້ແຫຼະເຂົາຮຽກວ່າວັດທະນະທຳຂອງປະເທດໄທ ເພື່ອໃຫ້ຄົນລຸ້ນເກົ່າໄດ້ເຫັນວ່າສະໄໝກ່ອນ ສະໄໝສູ້ລົບ ເຂົາເຈົ້າໃຊ້ອາວຸດ ອາວຸດນີ້ຄືອາວຸດປືນໃຫຍ່ແບບນີ້ ສູ້ລົບໃນສະໄໝນັ້ນ ກໍເລີຍສ້າງຂຶ້ນເປັນພິພິທະພັນຍ່ອມໆ ໃຫ້ຄົນໄດ້ມາເກັບບັນຍາກາດ ໄດ້ມາສຳຜັດນະ ເກັບບັນຍາກາດໄວ້ຝາກລູກຝາກຫຼານ ຊາວຕ່າງຊາດມາ. ເປັນອີ່ຫຍັງ ຄືເປັນອີ່ຫຍັງນີ້? ອັນນີ້ເຂົາຮຽກປືນໃຫຍ່ນະ ປືນໃຫຍ່ ສະໄໝສົງຄາມ. ອໍ ສະໄໝແຕ່ກ່ອນຕະກີ້. ແມ່ນ ສະໄໝຕະກີ້ ກໍຄືເອົາມາປະດິດສະຖານໄວ້ ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນ ແລະກະໄດ້ຕະໜັກວ່າປະເທດໄທເຄີຍຜ່ານຈຸດນີ້ມາແລ້ວນະ ບໍ່ເສີດ. ກະປະມານນີ້ແຫຼະ ບໍ່ເສີດ. ເນາະ ຄລິບນີ້ກະ ຄລິບນີ້ບ່າວແນວກະ ຖ້າຜູ້ໃດສົນໃຈຢາກໄປຕິດຕາມ FC ຝາກ FC ບໍ່ເສີດເດີ ໄປຕິດຕາມຊ່ອງບ່າວແນວແດ່ພີ່ນ້ອງເອີຍ ບ່າວແນວປາໄຫຼນະ ຝາກ FC ບໍ່ເສີດ ໃຫ້ມາເປັນສະໜັບສະໜູນໄດ້ຢູ່ທີ່ຊ່ອງບ່າວແນວປາໄຫຼເດີທຸກຄົນເດີ. ຄລິບນີ້ EP ນີ້ບ່າວແນວກັບບໍ່ເສີດກໍຂໍຈົບພຽງເທົ່ານີ້ກໍແລ້ວກັນນະທຸກຄົນນະ ຂໍກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີຄັບຜົມພີ່ນ້ອງ.